ອາຈານ, ນ້ອງມີຊື່ວ່ານາງສຸທິດາ ສີເມືອງ ເປັນພະຍາບານສາຍໂກງປີທີ 2. ມື້ນີ້ຫຼານຈະມາສາທິດສວນອາຈົມເນາະ ໃຫ້ພໍ່ໜ້ອຍ ອາຍຸ 49 ປີ ເນື່ອງຈາກວ່າລາວບໍ່ໄດ້ຖ່າຍມາ 1 ອາທິດປາຍແລ້ວ. ໂດຍ ໄປທັກທາຍຄົນເຈັບກັນເລີຍ. ສະບາຍດີພໍ່, ພໍ່ຊື່ຈັ່ງໃດເດ້? ອາຍຸຈັກປີແລ້ວ? ໂດຍ ມື້ນີ້ລູກຊິມາສວນອາຈົມພໍ່ເດີ ເນື່ອງຈາກວ່າພໍ່ຫັ້ນບໍ່ໄດ້ຖ່າຍມາທິດປາຍແລ້ວ. ໂດຍ ລູກຂໍອະນຸຍາດໄປກຽມອຸປະກອນກັນເດີ. ຂໍອະນຸຍາດເດີພໍ່. ເຮົາຈະໄປຫາຄົນເຈັບກັນເລີຍເນາະ. ຂໍອະນຸຍາດເດີພໍ່. ເຮົາຈະມາອະນາໄມກົ້ນຄົນເຈັບ ແລ້ວຈະມາເຊັດອະນາໄມ ຕອນທີ່ເຮົາຈະແຫຍ່. ເຮົາຈະມາຕອກນ້ຳໃສ່ຄັນເຊັດແອວເນາະ. ເຮົາຈະມາເປີດເບິ່ງວ່າທໍ່ມັນຮົ່ວບໍ່, ຖ້າມັນບໍ່ຮົ່ວເຮົາກໍຈະປິດໄວ້. ເຮົາຈະມາທາເຈວລອງເບິ່ງ. ແຫຍ່ຂອງເດັກນ້ອຍນີ້ແມ່ນຈະເປັນ 2 ຫາ 5 ຊັງຕີ, ບັດຂອງຜູ້ໃຫຍ່ຈະເປັນ 5 ຫາ 7 ຊັງຕີເນາະ. ເຮົາຈະຕີອອກ ແລ້ວເຮົາຈະແຫຍ່ເຂົ້າໄປເລີຍ ແລ້ວເຮົາຈະເປີດນ້ຳ. ພໍ່ມີອາການເປັນຈັ່ງໃດເດ້? ມີຮູ້ສຶກນ້ຳເຂົ້າລະບໍ່? ໂດຍ ຖ້າຮູ້ສຶກປວດຖ່າຍ ໃຫ້ພໍ່ບອກເດີ. ຖ້າລາວປວດຖ່າຍແລ້ວ ເຮົາກໍຈະເອົາອອກເນາະ. ເຮົາຈະຈຸບໄວ້ເນາະ. ປວດຖ່າຍແລ້ວເຮົາກໍເອົາອອກ. ແລ້ວເຮົາຈະເອົາຫຍັງມາໃຫ້ລາວຖ່າຍເນາະ. ໂດຍ ຖ່າຍໄດ້ເດີພໍ່. ຖ້າລາວສຸກແລ້ວ ເຮົາກໍຈະເຊັດໃຫ້ລາວ. ແລ້ວເດີພໍ່ ເຮົາຈະມາ ຖ້າພໍ່ມີອາການເປັນແນວໃດ ແລ້ວຮູ້ສຶກແນວໃດ ເຮັດໃຫ້ໄປແຈ້ງພະຍາບານ ຫຼື ແພດໝໍຢູ່ໜ້າເຄົາເຕີເດີພໍ່. ໂດຍການສາທິດສວນອາຈົມຂອງນ້ອງກໍແລ້ວລະເນາະ.